ແລ້ວ. ສະນັ້ນໃນຕອນນີ້ ຂ້າພະເຈົ້າຂໍຮຽນເຊີນທາງຄະນະປະທານຂອງພວກເຮົາເນາະ ລັ້ນຄ້ອງເກົ້າບາດຢ່າງເປັນທາງການ, ຂໍຮຽນເຊີນ. ໜຶ່ງ ສອງ ສາມ ເຈົ້າ ແລະນີ້ກໍຄືພິທີເປີດງານມະຫະກຳບຸນຊ້າງຢ່າງເປັນທາງການ. ຫ້າ ຫົກ ເຈັດ ແປດ ເກົ້າ. ຂໍສຽງຕົບມືໃຫ້ອີກຄັ້ງໜຶ່ງ ແລະ ອີກຄັ້ງໜຶ່ງເນາະ ເພື່ອເປັນສັນຍະລັກໃນການເປີດງານບຸນຊ້າງປະຈຳປີ 2026. ຕໍ່ໄປຈະເປັນພິທີການຕັດແຖບຜ້າ ແລະ ປ່ອຍປູເປົ້າຢ່າງເປັນທາງການ. ເຊິ່ງນຳໜ້າພາທາງໂດຍທັງທ່ານປະລິນຍາເອກ ຄຳພັນ ໂພນະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ ແລະ ພ້ອມດ້ວຍທ່ານ ເພັງນິລັນ ຄຳພັດເພັງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ ໃຫ້ກຽດຕັດແຖບຜ້າ ເພື່ອເປີດພິທີບຸນຊ້າງຢ່າງເປັນທາງການ, ເຊິ່ງເຮົາຈະນັບຖອຍຫຼັງເນາະ ເພື່ອເປັນການເປີດຢ່າງເປັນທາງການ. Once again, to highly invite His Excellency Dr. Khamphan Phanyawong, member of the Politburo of the Party Central Committee, head of the Central Committee Propaganda Training Board, President of the Central Theory Council, and Mr. Pengnilan Khamphanpheng, member of the Party Central Committee, Secretary of the Province Party Committee, Chairman of the Province People's Council, to cut the ribbons for official openings of Elephant Festival 2026. His Excellencies, please. ສຳລັບໃນຕອນນີ້ພວກເຮົາຈະເລີ່ມນັບຖອຍຫຼັງເພື່ອໃຫ້ຄະນະປະທານຕັດແຖບຜ້າ ເລີ່ມຈາກ ຫ້າ Five, ສີ່ Four, ສາມ Three, ສອງ Two, ໜຶ່ງ. ຂໍເຊີນຄະນະປະທານຕັດແຖບຜ້າໄດ້. ແລະ ຂໍເຊີນທາງຄະນະປະທານຂອງພວກເຮົາປ່ອຍປູເປົ້າ ແລະ ເປີດພິທີຢ່າງເປັນທາງການດ້ວຍ. ຂໍສຽງຕົບມືໃຫ້ອີກຄັ້ງໜຶ່ງ ແລະ ນີ້ກໍຄືການເປີດມະຫະກຳບຸນຊ້າງປະຈຳປີ 2026 ທີ່ແຂວງໄຊຍະບູລີຢ່າງເປັນທາງການ. Let's give a big round of applause for 19th Elephant Festival of Xayaburi Province 2026 has officially opened. ຂໍສະແດງຄວາມຂອບໃຈທາງຄະນະປະທານທີ່ໄດ້ເປີດພິທີຢ່າງເປັນທາງການ ທັງການລັ້ນຄ້ອງເກົ້າບາດເພື່ອຄວາມສິລິມົງຄົນ ແລະ ລວມໄປເຖິງການຕັດແຖບຜ້າ ແລະ ປ່ອຍປູເປົ້າຢ່າງເປັນທາງການ ນະໂອກາດນີ້ດ້ວຍ. ເຈົ້າ ແລະ ນີ້ກໍຈະເປັນນ້ອງໆນັກສະແດງເນາະ ເຊິ່ງເພິ່ນຈະກຽມສະແດງໃນອີກຈັກໜ້ອຍນີ້ເນາະທຸກຄົນ ຖ້າເບິ່ງໄດ້ເລີຍເດີ. ເຮັດໃຫ້ເຮົາລາຍໄດ້ ບໍ່ວ່າຈະເປັນນອກສະຖານີ ຫຼືວ່າໃນສະຖານີ ເພິ່ນກໍແກ້ໄຂເຮົາໄດ້ເດີ ສາມາດໄລຟ໌ສົດໄດ້ແລ້ວ. ເຈົ້າ ໂຕນີ້ແມ່ນພິທີເປີດງານບຸນຊ້າງເດີເຈົ້າ. ງານມະຫະກຳບຸນຊ້າງຄັ້ງທີ 19 ປະຈຳປີ 2026 ໄດ້ເປີດຂຶ້ນຢ່າງເປັນທາງການ. ເລີ່ມຕົ້ນ ເລີ່ມຕົ້ນ ເລີ່ມຕົ້ນ. ຍິນດີຕ້ອນຮັບບັນດາທ່ານຊົມການແຫ່ຂະບວນໃນພິທີເປີດງານມະຫະກຳບຸນຊ້າງ 2026 ຂອງແຂວງໄຊຍະບູລີ. ໃນການຈັດງານປີນີ້ແມ່ນເປັນປີທີ 19 ເຊິ່ງງານມະຫະກຳບຸນຊ້າງແມ່ນເປັນເທດສະການອັນຍິ່ງໃຫຍ່ທີ່ເຕົ້າໂຮມເອົາຄວາມສາມັກຄີ, ຄວາມເປັນເອກະພາບເປັນຈິດໜຶ່ງໃຈດຽວ ລະຫວ່າງພາກລັດ ແລະ ເຈົ້າຂອງຊ້າງ, ເຊິ່ງໄດ້ຈັດຂຶ້ນໃນໄລຍະກາງເດືອນກຸມພາຂອງທຸກໆປີ ທີ່ສະໜາມຫຼວງຂອງເມືອງ ແລະ ແຂວງໄຊຍະບູລີ. ແຂ ວງໄຊຍະບູລີປະກອບດ້ວຍ 11 ເມືອງທີ່ມີພົນລະເມືອງ 400,000 ກວ່າຄົນ, ມີແປດເຜົ່າທີ່ດຳລົງຊີວິດຢູ່ຮ່ວມກັນ, ເຊິ່ງແຕ່ລະເຜົ່າແມ່ນມີວິຖີການດຳລົງຊີວິດ, ຮີດຄອງປະເພນີ, ວັດທະນະທຳທີ່ເປັນເອກະລັກຂອງບັນດາເຜົ່າ, ກັບຄຳຂວັນທີ່ວ່າ ໄຊຍະບູລີ ດິນແດນຍາວສຸດຫຼ້າ, ດ້ານໜ້າທີ່ແຂງແກ່ນ, ແດນພູເຂົາແຫ່ງຄຳຂຽວ, ທ່ອງທ່ຽວແຫ່ງເມືອງຊ້າງ, ເອກອ້າງໝໍ້ໄຟໃຫຍ່ເມືອງຫົງສາ, ໄຟຟ້າເຂື່ອນນ້ຳຂອງ, ສາມັກຄີປອງດອງບັນດາເຜົ່າຫຼາຍສີສັນ, ຜະລັກດັນສູ່ຄວາມມັ່ງຄັ່ງເຂັ້ມແຂງ. Ladies and gentlemen, welcome to the public parade of the Elephant Festival, Xayaburi Province 2026. The Elephant Festival is a huge event between communities and independence. Both public and private sector are brought together, including the nation Elephant Corner, which is held in February every year at Sanam Luang, Xayaburi District, Xayaburi Province. Xayaburi consists of 11 districts, more than 400,000 citizens, and eight ethnic groups. Each ethnic group has their own unique cultures and traditions supporting their individual lifestyles. ເຊິ່ງເລີ່ມຕົ້ນດ້ວຍກ້ອນດຸລິຍາງຈາກນ້ອງນ້ອຍເຍົາວະຊົນທັນວາ ຈຳນວນ 28 ນ້ອງ. ຂະບວນກອງດຸລິຍາງຂອງນ້ອງນ້ອຍເຍົາວະຊົນ ເປັນຂະບວນທຳອິດທີ່ອອກໜ້າກ່ອນໝູ່ ໃນກ້ອນຂະບວນແຫ່ຂອງມວນຊົນໃນພິທີເປີດງານມະຫະກຳບຸນຊ້າງຄັ້ງທີ 19 ປະຈຳປີ 2026. Ladies and gentlemen, the music band procession is the first parade to welcome the public parade's opening of Elephant Festival. ຕາມມາດ້ວຍຂະບວນນ້ອງນ້ອຍນັກຮຽນ ຖືທຸງຊາດທຸງຈິວຈຳນວນ 200 ນ້ອງ. ຂະບວນນີ້ເປັນຕົວແທນໃຫ້ແກ່ຊາວໜຸ່ມໃນທົ່ວແຂວງໄຊຍະບູລີ ກໍຄືຊາວໜຸ່ມລາວໃນທົ່ວປະເທດ, ຍາມໃດກໍຢູ່ຄຽງຂ້າງພັກ ແລະ ກໍເປັນກະດູກສັນຫຼັງຂອງຊາດໃນການປະຕິບັດພາລະກິດປົກປັກຮັກສາສ້າງສາປະເທດຊາດ. Following is the parade of 200 students bearing flags. This parade showcased the youth from Xayaburi Province representing the youth of the nation. Lao youths are always work alongside Lao in developing the protecting the country. ແລະ ອອກໜ້າມາດ້ວຍຂະບວນແຫ່ ແມ່ນປ້າຍງານມະຫະກຳບຸນຊ້າງປະຈຳປີ 2026 ຄັ້ງທີ 19 ຂອງແຂວງໄຊຍະບູລີ ພ້ອມດ້ວຍໂລໂກ້ຊ້າງ ແລະ ໂລໂກ້ການທ່ອງທ່ຽວ ສຳລັບການຈັດງານມະຫະກຳບຸນຊ້າງຂອງແຂວງໄຊຍະບູລີຄັ້ງທີ 19 ເຊິ່ງເປັນງານມະຫະກຳບຸນຊ້າງຂອງທາງ ເປັນງານລະດັບຊາດທີ່ຖືກຈັດຂຶ້ນໃນປະຕິທິນການທ່ອງທ່ຽວຂອງ ສປປ ລາວ. ນອກນັ້ນຍັງມີບຸນກ່ອງເຂົ້າໃຫຍ່ຂອງເມືອງພຽງ ກໍຖືກຍົກລະດັບໃຫ້ເປັນງານທ່ອງທ່ຽວລະດັບແຂວງ. Step forward with the parade sign of 19 Elephants Festival 2026 Xayaburi Province and the logo of elephants and Visit Lao Year campaign, making Elephant Festival newfound significance in tourism calendar of Lao PDR. In addition, there is an important festival in Phieng District called ບຸນກ່ອງເຂົ້າໃຫຍ່ which has been upgraded to the provincial tourism levels. ແລະ ຕິດຕາມມາດ້ວຍຂະບວນພາຂວັນຊ້າງເຖົ້າແກ່ແນວໂຮງຈຳນວນ 50 ຄົນ. ໂດຍທົ່ວໄປແລ້ວ ປະຊາຊົນລາວມີຄວາມເຊື່ອວ່າ ການບາສີສູ່ຂວັນເປັນການໃຫ້ກຳລັງໃຈ, ການໃຫ້ພອນຊຶ່ງກັນແລະກັນ. ຄົນລາວເຮົາມັກຈະຈັດພິທີບາສີສູ່ຂວັນໃນໂອກາດເລີກງາມຍາມດີຕ່າງໆ ເຊັ່ນ ປີໃໝ່ລາວ, ຂຶ້ນເຮືອນໃໝ່, ຕ້ອນຮັບແຂກບ້ານແຂກເມືອງ ຫຼື ພາຍຫຼັງສຳເລັດລະດູການຜະລິດ ແລະ ອື່ນໆ. ຊຶ່ງພາຂວັນ ຫຼື ຂັນໝາກເບັງ ໂດຍສ່ວນໃຫຍ່ແມ່ນເຮັດດ້ວຍໃບຕອງກ້ວຍ ແລະ ຕົບແຕ່ງດ້ວຍດອກໄມ້ນານາຊະນິດ, ໂດຍສະເພາະແມ່ນດອກດາວເຮືອງທີ່ມີຄວາມສວຍງາມ. And now we have a five tray of five offerings parade, which is meant for elephants. In general, Lao people believe that the Basi ceremony is to support and make wishes for each other. Lao set up the Basi ceremonies on special occasion, particularly on Lao New Year, housewarming, and so on. ຕໍ່ຈາກຂະບວນພາຂວັນຊ້າງ ແມ່ນເປັນຂະບວນຕາງໜ້າແປດເຜົ່າຂອງແຂວງ, ຊຶ່ງມີຈຳນວນ 200 ຄົນ. ແຂວງໄຊຍະບູລີປະກອບດ້ວຍແປດເຜົ່າທີ່ດຳລົງຊີວິດຢູ່ຮ່ວມກັນດ້ວຍຄວາມສາມັກຄີປອງດອງ ຄື ເຜົ່າລາວ, ເຜົ່າກຶມມຸ, ເຜົ່າມົ້ງ, ເຜົ່າໄປ, ເຜົ່າອິວລຽນ, ເຜົ່າລື້, ເຜົ່າຍວນ ແລະ ເຜົ່າໄທດຳ, ຊຶ່ງແຕ່ລະເຜົ່າແມ່ນມີວິທີການດຳລົງຊີວິດທີ່ເປັນເອກະລັກ, ການນຸ່ງຖື, ວັດທະນະທຳ, ພາສາປາກເວົ້າທີ່ແຕກຕ່າງກັນ, ຊຶ່ງຢູ່ຮ່ວມກັນດ້ວຍຄວາມສະຫງົບສຸກ ແລະ ຄວາມສາມັກຄີປອງດອງ, ພ້ອມກັນປົກປັກຮັກສາ ແລະ ສ້າງສາພັດທະນາແຂວງໄຊຍະບູລີໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ. ເຊິ່ງໃນນີ້ໄດ້ມີການຈັບປ້າຍຄຳຂວັນເຊີນຊວນພົນລະເມືອງລາວຜູ້ທີ່ມີອາຍຸ 18 ປີຂຶ້ນໄປ ຈົ່ງໄປໃຊ້ສິດເລືອກຕັ້ງສະມາຊິກສະພາແຫ່ງຊາດຄັ້ງທີ 10 ແລະ ສະມາຊິກສະພາປະຊາຊົນແຂວງຄັ້ງທີ 5 ໃນວັນທີ 22 ກຸມພາ 2026 ໃຫ້ເປັນໄປຕາມຄາດໝາຍ. Up next are the representative of eight ethnic groups. Xayaburi consists of eight ethnic groups: Lao, Kumo, Mong, Pai, Lu, Yuan, and Tai Dam. ແລະ ຂໍສະແດງຄວາມຍິນດີຕ້ອນຮັບຂະບວນແຫ່ຕົວແທນຈາກ 11 ເມືອງຂອງແຂວງໄຊຍະບູລີ, ເຊິ່ງຂະບວນທຳອິດແມ່ນຂະບວນຂອງເມືອງຄອບ. ເມືອງຄອບມີຄຳຂວັນທີ່ວ່າ ເຊີນທ່ຽວຊົມນະມັດສະການພະທາດບວກ, ຊົມວິຖີຊີວິດເຜົ່າລື, ໄຫວ້ພະເຈົ້າໃຫຍ່ເທິງພູຜາບ່ອງ, ລ່ອງເຮືອຊົມວິວທິວທັດແມ່ນ້ຳຂອງ. ເມືອງຄອບເປັນເມືອງທີ່ຕັ້ງຢູ່ເໜືອສຸດຂອງແຂວງໄຊຍະບູລີ, ຫ່າງຈາກເທດສະບານແຂວງປະມານ 250 ກິໂລແມັດ. ເມືອງຄອບປະກອບທັງໝົດມີ 28 ບ້ານ ຫົກເຜົ່າ. ເມືອງຄອບມີແຫຼ່ງທ່ອງທ່ຽວທຳມະຊາດ ແລະ ວັດທະນະທຳທີ່ໜ້າສົນໃຈ ເຊັ່ນ ຖ້ຳນ້ຳ, ຖ້ຳຊ້າງນ້ອຍ, ຖ້ຳນາງຫຼຽວ, ພູຜາແດງ, ວັດວາອາຮາມ, ພະທາດບວກ, ວິຖີຊີວິດຂອງຊົນເຜົ່າຕ່າງໆ. ພິເສດເມືອງຄອບໄດ້ກໍ່ສ້າງພະພຸດລັດຕະນະລິງເມືອງຄອບ ເປັນປາງສະມາທິຢູ່ເທິງພູຜາບ່ອງ ເຊິ່ງມີຂະໜາດໜ້າຕັກກວ້າງ 8 ແມັດ, ລວງສູງ 17 ແມັດ. ປັດຈຸບັນໄດ້ກໍ່ສ້າງໃນຈັດພິທີສົມໂພດສຳເລັດແລ້ວ, ເຊິ່ງຈະກາຍເປັນມິ່ງຂວັນຂອງເມືອງຄອບ. Welcome to parade from 11 districts of Xayaburi province. The first parade is from Kok District. Kok District is in the northwestern of Xayaburi province, which has far distance from this municipality by 250 kilometers. Kok District has several cultures, natural tourist attractions with a wonderful history and attractive places. ແລະ ຕາມຕິດມາດ້ວຍຂະບວນຂອງເມືອງຊຽງຮ່ອນ. ເມືອງຊຽງຮ່ອນເປັນເມືອງໜຶ່ງທີ່ຕັ້ງຢູ່ໃນສີ່ເມືອງເໜືອຂອງແຂວງໄຊຍະບູລີ, ຫ່າງຈາກເທດສະບານແຂວງ 190 ກິໂລແມັດ, ທິດເໜືອຕິດກັບເມືອງປາກແບງ ແຂວງອຸດົມໄຊ ແລະ ເມືອງປາກທາ ແຂວງບໍ່ແກ້ວ, ທິດໃຕ້ຕິດກັບອຳເພີທົ່ງຊ້າງ ແລະ ອຳເພີສອງແຄວ ຈັງຫວັດນ່ານ ລາຊະອານາຈັກໄທ. ປະກອບມີ 43 ບ້ານ ຫົກເຜົ່າ ອາໄສຢູ່ຮ່ວມກັນ, ເຊິ່ງເປັນເມືອງທີ່ມີຄວາມຫຼາກຫຼາຍທາງດ້ານວັດທະນະທຳ ທຳມະຊາດ, ພູຜາປ່າໄມ້, ຖ້ຳ ແລະ ຮ່ອງຮອຍທາງດ້ານປະຫວັດສາດອັນເກົ່າແກ່ທີ່ໜ້າທ່ຽວຊົມ, ເຊິ່ງປະກອບມີສະຖານທີ່ທ່ອງທ່ຽວທາງດ້ານວັດທະນະທຳສາມແຫ່ງ, ທາງດ້ານທຳມະຊາດເກົ້າແຫ່ງ ແລະ ທາງດ້ານປະຫວັດສາດສອງແຫ່ງ ທີ່ໄດ້ໃຫ້ການບໍລິການແກ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ມາທ່ຽວຊົມ. ດັ່ງຄຳຂວັນທີ່ວ່າ ຊຽງຮ່ອນຜືນນາກວ້າງ, ອຸດົມງາມທຳມະຊາດ, ອົງອາດພະທາດຊຽງລົມ, ແອວຊົມວັດທະນະທຳເຜົ່າ, ຖ້ຳເກົ່າອຸຕຸຄຳ, ສຸກສຳລານສຽງຊໍ, ຈ້ອຍຢວນ. The second parade is from Siang Hon District. Siang Hon District is in the northern part of Xayaburi Province, a distance of 190 kilometers from this municipality, sharing border with Pak Beng District, Oudomxay Provinces, Pak Tha District of Bokeo Province. Siang Hon District has grown infrastructure available for travelers, such as natural tourist places, accessible road, guest houses, resorts, and restaurants. ຊົມທົ່ງນາໃຫຍ່ກວ້າງ ເກີດໄປແຖວຖ້ຳນ້ຳຕົກຕາດໃສງາມ. ຫາກພີ່ນ້ອງມາແອ່ວ ຈະຊວນກິນຕຳຫວາຍຂົມ ອຸມມຽງຊົມ ຊົມດົງ ຄົງຕິດໃຈບໍ່ໜ້ອຍ ດົງຫຼວງມ່ອນດອຍ ມີສວນຢາງພາລາຫຼາຍລຳ ຂໍໃຫ້ສົມມາດມົງ ອີ່ມບຸນອີ່ມໃຈ ປິກມາແອ່ວມາໃຈ ເມືອງຊຽງຮ່ອນມ່ອນລາງ. ແລະ ສຳລັບຂະບວນຕໍ່ມານັ້ນກໍຄືຂະບວນແຫ່ຂອງເມືອງເງິນ. ຄຳຂວັນຂອງເມືອງເງິນ ແພນ້ຳໄຫຼ ລາວລາຍລື ເມືອງລືພະທາດມັດ ທິວທັດດ່ານສາກົນ ມົນສະເໜ່ວັດທະນະທຳ. ຂັບລຳຊົນເຜົ່າ ເຊີນທ່ານເຈົ້າແຫວສົມ. ເມືອງເງິນຕັ້ງຢູ່ເຂດເມືອງເໜືອຂອງແຂວງໄຊຍະບູລີ, ຫ່າງຈາກເທດສະບານແຂວງປະມານ 139 ກິໂລແມັດ, ປະກອບມີ 22 ບ້ານ, ຫ້າເຜົ່າຄື ເຜົ່າລາວລຸ່ມ, ເຜົ່າລື, ເຜົ່າກຶມມຸ, ເຜົ່າມົ້ງ ແລະ ເຜົ່າໄປ. ປະຊາຊົນພາຍໃນເມືອງມີມູນເຊື້ອດຸໝັ່ນຂະຫຍັນພຽນ ແລະ ມີມູນເຊື້ອຮັກຊາດ, ຮັກບ້ານເກີດເມືອງນອນ, ມີວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງເຜົ່າ, ມີຄວາມສາມັກຄີກັນຢ່າງແໜ້ນແຟ້ນ. ເມືອງເງິນໄດ້ປະກາດເປັນເມືອງສາມັກຄີປອງດອງໃນປີ 2019 ເຊິ່ງເປັນເມືອງທຳອິດຂອງແຂວງ ແລະ ເປັນເມືອງທຳອິດຂອງ ສປປ ລາວ. ວິໄສທັດຂອງເມືອງເງິນຄື ສືບຕໍ່ສ້າງເມືອງເງິນເປັນເມືອງປູກພືດເປັນສິນຄ້າ, ໝາກໄມ້ໃຫ້ໝາກ, ຢາງພາລາ ແລະ ພັດທະນາບໍລິການທາງຜ່ານ ເພື່ອເຊື່ອມໂຍງເຊື່ອມຈອດຕາມທິດສີຂຽວຍືນຍົງ. This parade is from Ngun District. Ngun District is in the northwest third of Xayaburi Province, being 130 kilometers from this municipality, consisting of 22 villages, and the population is more than 20,000 people. Ngun District is a passing route which has international immigration border checkpoint to serve the foreigners, and there are also a lot of places to visit in Ngun District. ເຊິ່ງຕາມມາດ້ວຍທາງຂະບວນແຫ່ຂອງເມືອງຫົງສາ. ເມືອງຫົງສາຕັ້ງຢູ່ທາງທິດເໜືອຂອງແຂວງໄຊຍະບູລີ, ຫ່າງຈາກເທດສະບານແຂວງປະມານ 86 ກິໂລແມັດ, ປະກອບດ້ວຍ 32 ບ້ານ ແປດເຜົ່າ. ເກືອບທົ່ວເມືອງເປັນບ້ານວັດທະນະທຳ ແລະ ຍຸຕິການຖາງປ່າເຮັດໄຮ່ແບບ 100 ສ່ວນຮ້ອຍ. ພິເສດເມືອງຫົງສາເປັນເມືອງທີ່ມີພູມສັນຖານທີ່ອຸດົມສົມບູນໄປດ້ວຍທາດຫີນລິກໄນ, ເປັນທີ່ຕັ້ງໂຮງໄຟຟ້າພະລັງງານຄວາມຮ້ອນຖ່ານຫີນ ແລະ ເປັນໂຮງງານຂະໜາດໃຫຍ່ທີ່ມີກຳລັງການຜະລິດ 1,800 ເມກາວັດ, ເຊິ່ງໄລຍະທີ່ຜ່ານມາໄຟຟ້າຂອງເມືອງຫົງສາໄດ້ເຮັດໜ້າທີ່ເປັນພະລັງງານສຳຄັນໃນການເສີມສ້າງຄວາມໝັ້ນຄົງທາງດ້ານພະລັງງານ, ຄຽງຄວບຄູ່ກັບການສະໜັບສະໜູນກິດຈະກຳທາງດ້ານປະເພນີວັດທະນະທຳ ແລະ ການພັດທະນາທ້ອງຖິ່ນຢ່າງຕໍ່ເນື່ອງ, ຍຶດໝັ້ນຄຽງຂ້າງປະຊາຊົນເມືອງຫົງສາ ແລະ ແຂວງໄຊຍະບູລີໃນທຸກຊ່ວງເວລາແຫ່ງການເຕີບໂຕ. ຄຳຂວັນຂອງເມືອງຫົງສາ, ເມືອງອຸດສາຫະກຳພະລັງງານໄຟຟ້າ, ພັດທະນາຫັດຖະກຳຕ່ຳແຜ່ນແພຝ້າຍ, ສາຍທາງທ່ອງທ່ຽວມີຊື່ສຽງ, ຜັກທຽມຫອມຫົວງາມ, ຜັກທຽມຫອມຫົວງາມ ເຂົ້າຫຼາມແຊບ. And the next parade is from Hongsa District. Hongsa District is in the northern part of Xayaburi Province, which is 86 kilometers far from this municipality. It is a town with a fertile landscape featuring lignite coal. This natural resource powers the local thermal power plant with capacity of 1,800 megawatts. This was created sustainable energy source for Laos. It is a city with potential for tourism. ແລະ ຂະບວນຕໍ່ມາແມ່ນຂະບວນຈາກເມືອງໄຊສະຖານ. ເມືອງໄຊສະຖານໄດ້ຮັບການສ້າງຕັ້ງຂຶ້ນໃນວັນທີ 21 ທັນວາ 2009. ເມືອງໄຊສະຖານຕັ້ງຢູ່ຫ່າງຈາກເທດສະບານແຂວງໄປທາງທິດຕາເວັນຕົກ 64 ກິໂລແມັດ, ເປັນພູສູງກວມເອົາ 96 ສ່ວນຮ້ອຍ, ປະກອບມີ 21 ບ້ານ, ເຜົ່າໄປກວມເອົາ 96.2 ສ່ວນຮ້ອຍ. ອາຊີບຂອງປະຊາຊົນແມ່ນປູກຝັງ ແລະ ລ້ຽງສັດ. ການຜະລິດເປັນສິນຄ້າອັນພົ້ນເດັ່ນແມ່ນການປູກກາເຟປ່າ, ຊາ, ຂີງ, ແຂມ ແລະ ເຜືອກຫອມ. ແຫຼ່ງທ່ອງທ່ຽວທາງທຳມະຊາດກໍມີຄວາມໜ້າສົນໃຈທີ່ຫຼາກຫຼາຍ, ເປັນຕົ້ນແມ່ນຈຸດຊົມວິວຂອງເມືອງ, ໂນນຊົມວິວ, ພູເຂົາ, ທະເລໝອກ, ຕົ້ນຊາໃຫຍ່ 1,000 ປີ, ນ້ຳຕົກຕາດ, ນ້ຳກວດ, ນ້ຳແມດ, ນ້ຳຊາງ, ແລະ ວັດທະນະທຳທີ່ເປັນເອກະລັກຂອງເຜົ່າໄຕ ກໍຄືການເຊື່ອຖືຮີດຄອງປະເພນີທີ່ເປັນເອກະລັກຂອງເຜົ່າ ເຊັ່ນ ເຮືອນຍາວ, ເຮືອນເສົາດຽວ, ຂັບສະເລາະ ແລະ ຕ່ອຍເກິ່ງ, ຄຳຂວັນ ເມືອງໄຊສະຖານ, ແດນແຫ່ງພູເຂົາທະເລໝອກ, ຍອດຊາ, ດອກແຄມ, ເຜືອກຫອມ, ບົ່ງບອກວັດທະນະທຳເຜົ່າໄຕ, ບຸນປາງໃຫຍ່, ດອກແດງ, ແຫຼ່ງທ່ອງທ່ຽວເຮືອນຍາວ, ຕາດນ້ຳກວດ, ຕົ້ນຊາໃຫຍ່ 1000 ປີ. The following parade is Xaysathan District. Xaysathan District is one of 11 districts of Xayaburi Province that is located far from this municipality for 65 kilometers. Mountains cover around 96%. The district has potential of agricultural production and industrial crops such as tea, ginger, and taro, and large rearing facilities for promotion of the nature, conservation, tourism, preserving agriculture, such waterfalls and long traditional houses. ແລະ ຕາມມາດ້ວຍຂະບວນຂອງເມືອງພຽງ, ຄຳຂວັນເມືອງພຽງ, ເມືອງພຽງ ປູກເຂົ້າອູ່ປາ ທົ່ງນາກວ້າງ, ຮວງເຂົ້າໃຫຍ່, ປ່າໄມ້ດົກໜາ, ໄມ້ແຕ່ຂ່າພັນປີ, ວັດທະນະທຳຫຼາຍສີສັນ, ປະຊາຊົນດຸໝັ່ນ. ເມືອງພຽງມີໄລຍະຫ່າງຈາກເທດສະບານເມືອງປະມານ 51 ກິໂລແມັດ, ປະກອບດ້ວຍ 51 ບ້ານ, ແປດເຜົ່າທີ່ດຳລົງຊີວິດຮ່ວມກັນ, ມີຄວາມສາມັກຄີປອງດອງ, ອາຊີບຕົ້ນຕໍແມ່ນຜະລິດເຂົ້າ, ປູກພືດ ແລະ ລ້ຽງສັດ. ບຸນປະເພນີທີ່ໃຫຍ່ທີ່ສຸດແມ່ນບຸນຈັງເຂົ້າໃຫຍ່, ເຊິ່ງຈັດຂຶ້ນໃນເດືອນມັງກອນຂອງທຸກປີ. ເມືອງພຽງໄດ້ກຳນົດວິໄສທັດແມ່ນ ສ້າງເມືອງພຽງໃຫ້ເປັນເມືອງຜະລິດສະບຽງອາຫານ, ຕິດພັນກັບການປຸງແຕ່ງ, ສົ່ງອອກ, ພັດທະນາການບໍລິການທາງຜ່ານ ແລະ ການທ່ອງທ່ຽວທີ່ເປັນມິດກັບສິ່ງແວດລ້ອມ. And next is the parade from Phieng District. Phieng District is only about 50 kilometers to the south of Xayaburi Province, which consists of eight ethnic groups living together in peace and unity. It also has plenty of rice fields, as well as many more interesting places to visit. There is Bun Kong Khao Yai Festival, celebrated during the middle of January every year. ຕາມມາດ້ວຍຂະບວນແຫ່ຂອງເມືອງປາກລາຍ. ຄຳຂວັນເມືອງປາກລາຍ, ເມືອງປາກລາຍ ດິນແດນແຫ່ງພູເຂົາ, ຖິ່ນລຳເນົາໄມ້ສັກປ່າ, ອອກພັນສາແຂ່ງເຮືອຍາວ, ຊາວເມືອງມີນ້ຳໃຈເອື້ອອາລີ. ເດືອນ 4 ເພັງບຸນພະເວດ, ເທດສະການຜີໂຂງໃຫຍ່, ເດືອນ 6 ເພັງບຸນບັ້ງໄຟ, ສົ່ງທ້າຍຄຸກ ຫໍໄຊເຮືອນເກົ່າຝຣັ່ງ, ນ້ຳເຕີມຝັ່ງຕົກຕາດນາຂະຍາງ, ທາງເມືອງປາສົງເຂື່ອນຖ້ຳ, ນ້ຳພຸດທຳມະຊາດ. ປາກລາຍເປັນເມືອງທີ່ຫ່າງຈາກເທດສະບານແຂວງໄປທາງທິດໃຕ້ປະມານ 150 ກິໂລແມັດ, ປະກອບດ້ວຍ 69 ບ້ານ ແລະ ຫ້າເຜົ່າ. ເມືອງປາກລາຍເປັນເມືອງທີ່ຫ່າງຈາກເທດສະບານໄປທາງທິດໃຕ້ ແລະ ກໍເປັນເມືອງທີ່ຜະລິດກະສິກຳເປັນສິນຄ້າ, ຕິດພັນກັບອຸດສາຫະກຳປຸງແຕ່ງທີ່ທັນສະໄໝ, ການບໍລິການທາງຜ່ານ, ການທ່ອງທ່ຽວ ແລະ ເມືອງສີຂຽວສະອາດງາມຕາ, ພ້ອມທັງເປັນແຜນຍຸດທະສາດພັດທະນາການທ່ອງທ່ຽວຕາມໜຶ່ງໂຄງການຫ້າກິດຈະກຳ ເຊັ່ນ ການທ່ອງທ່ຽວຕາມລຳແມ່ນ້ຳຂອງແບບວົງແຫວນ, ທ່ຽວຊົມຄວາມງົດງາມຕາມທຳມະຊາດແມ່ນ້ຳຂອງ, ປະຫວັດສາດ ແລະ ວັດທະນະທຳ ເຊັ່ນ ທ່ຽວຊົມປ່າໄມ້ສັກໃຫຍ່, ນ້ຳຕົກຕາດ, ຖ້ຳຫຼາຍກວ່າ 10 ແຫ່ງ, ທ່ຽວຊົມວັດວາອາຮາມ ແລະ ກໍພ້ອມດ້ວຍຫໍໄຊ, ບ່ອນພັກແຮມຂອງເຈົ້າຊີວິດລາວເຮືອນເກົ່າ ແລະ ທ່ຽວຊົມເທດສະການບຸນພະເວດ ແຫ່ຜີຕະໂຂນໃຫຍ່ໃນເດືອນ 4 ເພັງ, ບຸນບັ້ງໄຟໃນເດືອນ 6 ເພັງ ແລະ ບຸນເຮືອນຍາວໃນເດືອນ 11 ເພັງອີກດ້ວຍ. Following with the parade of Pak Lai District. Pak Lai District is 150 kilometers far to the south of this municipality. Maglaj District has set a vision to create itself as a city to produce agriculture as a commodity, alongside being modern process industry, service through the tourism, a beautiful green city. ແລະຕາມມາດ້ວຍຂະບວນແຫ່ຈາກເມືອງທົ່ງມີໄຊ. ເມືອງທົ່ງມີໄຊຕັ້ງຢູ່ທາງທິດຕາເວັນຕົກສຽງໃຕ້ຂອງແຂວງໄຊຍະບູລີ, ຫ່າງຈາກເທດສະບານແຂວງໄຊຍະບູລີ 197 ກິໂລແມັດ, ມີຊາຍແດນຕິດກັບສອງຈັງຫວັດຄື ສອງຈັງຫວັດ ແລະ ສີ່ອຳເພີຂອງລາຊະອານາຈັກໄທ, ມີຄວາມຍາວ 80.5 ກິໂລແມັດ, ປະກອບມີ 13 ບ້ານ, ມີຊົນເຜົ່າດຽວຄືເຜົ່າລາວ ກວມເອົາ 99.25 ສ່ວນຮ້ອຍ, ສ່ວນເຜົ່າອື່ນພຽງແຕ່ເປັນໄທ ແລະ ເຂີຍເທົ່ານັ້ນ. ເນື້ອທີ່ຂອງເມືອງແມ່ນ 70 ສ່ວນຮ້ອຍຂອງເນື້ອທີ່ທັງໝົດ, ນອນໃນປ່າສະຫງວນແຫ່ງຊາດນ້ຳປຸຍ. ນອກນີ້ຍັງມີພະທາດນ້ຳສາມຜິວ ເປັນສະຖານທີ່ເກົ່າແກ່ທີ່ເຄົາລົບນັບຖືຂອງປວງຊົນ. ວິໄສທັດຂອງເມືອງທົ່ງມີໄຊ ສູ້ຊົນເມືອງທົ່ງມີໄຊໃຫ້ກາຍເປັນເມືອງຜະລິດກະສິກຳທັນສະໄໝ, ຕິດພັນກັບການບໍລິການ ແລະ ທ່ອງທ່ຽວແບບຍືນຍົງ. ຄຳຂວັນຂອງເມືອງທົ່ງມີໄຊ, ທົ່ງມີໄຊ ແດນເມືອງຊ້າງ, ນາງສາມຜິວລືສາ, ທົ່ງນາໃຫຍ່ກວ້າງ, ຮວງເຂົ້າໃຫຍ່ສະໄລດັງ, ຝັ່ງລຳສັ້ນກ່ອງແຂນ, ດິນແດນກອງປຶງ, ຄະນຶງບຸນບັ້ງໄຟ ສຸກໃຈພັດທະນາ. And next parade is from Thong Misai District. Thong Misai District is in the south of part of Xayaburi Province, and it is 197 kilometers far from Xayaburi Municipality. Thong Misai District has the potential of agricultural production related to promotion of the nature of conservation, tourism, and ethnic culture. Moreover, there is an ancient places as Nang Sam Phiu Stupa, which has built up for over 1,000 years as a place of worship for the local people. ແລະຕາມມາດ້ວຍຂະບວນແຫ່ຂອງເມືອງແກ່ນທ້າວ. ຄຳຂວັນເມືອງແກ່ນທ້າວ, ເມືອງແກ່ນທ້າວ ດິນແດນເຂົ້າຂາວສາວງາມ ໝາກຂາມຫວານ, ຖິ່ນຖານພູລ້ານຍ່າງອກ, ທາງອອກດ້ານສາກົນ, ປະຊາຊົນດຸໝັ່ນ, ປູກພືດອຸດສາຫະກຳ ແລະ ລ້ຽງສັດເປັນສິນຄ້າ, ສົມຍານາມ ລູກເກີດລະບອບໃໝ່. ເມືອງແກ່ນທ້າວຕັ້ງຢູ່ຕອນໃຕ້ຂອງແຂວງ, ຫ່າງຈາກເທດສະບານແຂວງດ້ວຍເສັ້ນທາງລົດ 208 ກິໂລແມັດ. ເມືອງແກ່ນທ້າວມີປະຫວັດຄວາມເປັນມາຍາວນານເຖິງ 700 ກວ່າປີ, ໂດຍແມ່ນພະຍາທ້າວແກ່ນເປັນຜູ້ປົກຄອງເມືອງ. ປັດຈຸບັນປະກອບດ້ວຍ 47 ບ້ານ. ວິໄສທັດຂອງເມືອງແກ່ນທ້າວແຕ່ນີ້ຮອດປີ 2035 ສ້າງເມືອງແກ່ນທ້າວໃຫ້ເປັນເມືອງບໍລິການດ້ານການຄ້າການທ່ອງທ່ຽວ, ອຸດສາຫະກຳປຸງແຕ່ງ, ຜະລິດຕະພັນກະສິກຳ, ລ້ຽງສັດແບບເປັນຟາມໄດ້ມາດຕະຖານ ຕາມທິດສີຂຽວ ແລະ ຍືນຍົງ. Followed by parade of Gantao District. Gantao District is located in the southern part of the province, 208 kilometers from this municipality. The district has a long history of over 700 years. There is a unique culture, customs such as Buddhaved Festival, and it is a big honor to the people of Gantao District as heritage for many generations. ແລະຕາມດ້ວຍຂະບວນແຫ່ຂອງເມືອງບໍ່ແຕນ. ເມືອງບໍ່ແຕນເປັນເມືອງທີ່ຢູ່ໃຕ້ສຸດຂອງແຂວງໄຊຍະບູລີ, ຫ່າງຈາກເທດສະບານແຂວງປະມານ 250 ກິໂລແມັດ, ມີຊາຍແດນທິດເໜືອ ແລະ ທິດຕາເວັນອອກຕິດກັບເມືອງແກ່ນທ້າວ, ທິດໃຕ້ ແລະ ທິດຕາເວັນຕົກຕິດກັບສາມຈັງຫວັດ ເຈັດອຳເພີຂອງລາຊະອານາຈັກໄທ, ມີຄວາມຍາວ 140 ກິໂລແມັດ ຫຼື ໜຶ່ງສ່ວນສອງເປັນດິນຕໍ່ແຜ່ນ, ປະກອບດ້ວຍ 26 ບ້ານ, ເຜົ່າລາວລຸ່ມກວມເອົາ 99 ສ່ວນຮ້ອຍ, ມີປະຊາກອນທັງໝົດແມ່ນ 19,215 ຄົນ, ເປັນຍິງແມ່ນ 9,600 ຄົນ, ມີແຫຼ່ງທ່ອງທ່ຽວທາງທຳມະຊາດທີ່ສຳຄັນຄື ຕາດຮຳ ແລະ ຕາດສະແໜນ. ຄຳຂວັນຂອງເມືອງບໍ່ແຕນ, ດິນແດນທຳມະຊາດ, ນ້ຳຕົກຕາດທີ່ສວຍງາມ ຫຼື ນ້ຳວິລະຊົນ, ປະຊາຊົນສາມັກຄີຮັກພໍ່, ບໍ່ເກືອດີມີຄຸນນະພາບ, ອາບເອມໄປດ້ວຍນ້ຳໝາກພ້າວອ່ອນ, ນ້ຳຜັກກະທ້ອນຫອມແຊບຊ້ອຍ, ນ້ຳອ້ອຍກະທິຫວານ, ງານເທດສະການບຸນເຂົ້າຈີ່ໃຫຍ່. The next parade is for Boten District. It is located in the south of the province, 250 kilometers far from this municipality. There is beauty waterfall, including Tak Sne Waterfall, marking the district's sustainable natural conservation tourism. There are beauty, unique cultures and traditions of all tribes. ແລະ ຂະບວນແຫ່ຕໍ່ມາເປັນຂະບວນເມືອງເຈົ້າພາບ, ນັ້ນກໍຄືເມືອງໄຊຍະບູລີ. ເມືອງໄຊຍະບູລີເປັນເມືອງໃຈກາງເທດສະບານຂອງແຂວງທີ່ເປັນສູນລວມທາງດ້ານການບໍລິຫານປົກຄອງ ແລະ ທາງດ້ານວັດທະນະທຳເສດຖະກິດສັງຄົມຂອງແຂວງ, ປະກອບມີ 78 ບ້ານ, ມີເຈັດເຜົ່າຄື ເຜົ່າລາວ, ເຜົ່າກຶມມຸ, ເຜົ່າມົ້ງ, ເຜົ່າຍວນ, ເຜົ່າໄຕດຳ, ເຜົ່າອິວມຽນ ແລະ ເຜົ່າໄປ. ການດຳລົງຊີວິດຢູ່ຮ່ວມກັນດ້ວຍຄວາມສັນຕິ, ຊຶ່ງພາຍໃນແຂວງຈະກຳນົດເປັນເມືອງຜະລິດສະບຽງອາຫານ ເພື່ອສະໜອງພາຍໃນ ແລະ ຜະລິດກະສິກຳເປັນສິນຄ້າສົ່ງອອກໄປຕ່າງແຂວງ ແລະ ຕ່າງປະເທດ. ສຳລັບກິດຈະກຳສົ່ງເສີມການທ່ອງທ່ຽວພາຍໃນເມືອງ ແມ່ນງານມະຫະກັນບຸນຊ້າງ, ບຸນອອກພັນສາປ່າວໍລະນາ ແລະ ງານບຸນຊ່ວງເຮືອເດືອນ ແມ່ນເປັນກິດຈະກຳທີ່ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ຄຳຂວັນຂອງເມືອງ, ເຊີນທ່ຽວໄຊຍະບູລີ, ຫໍຫຼັກເມືອງໃຈກາງຕັ້ງສະຫງ່າ, ຜາຊ້າງເປັນສັນຍະລັກຊາວເມືອງ, ລືກະເດື່ອງມະຫະກັນບຸນຊ້າງ, ເອກອ້າງບຸນຊ່ວງເຮືອສາຍນ້ຳກົງ, ວັດມິນເມືອງສີບຸນເຮືອງບ້ານໃຫຍ່, ຊົງພະເຈົ້າໃຫຍ່ພູທອກ, ທ່ອງທ່ຽວເຂື່ອນນ້ຳຂອງ, ລ່ອງເຮືອສາຍນ້ຳກົງ, ມຸ່ງໜ້າຊົມສວນຊ້າງພູແຄນ ແດນສະຫງ່າ, ຊາວປະຊາຊື່ນໃຈ. Last but not least is Xayaburi District. Xayaburi District is the central governance, economy, culture, and society of the entire district. Recently, there are 21 tourism sites. It has one historical monument and 20 places of natural tourism sites. There are 78 villages and seven ethnic groups which are living together in peace and unity. The important events that promote the tourism are the Buddhist Lent Festival, the boat racing festival, which are held simultaneously. An elephant festival is the biggest event which cannot go without no ແລະ ນີ້ກໍຄືຂະບວນແຫ່ພາຍໃນງານມະຫະກັນບຸນຊ້າງປະຈຳປີ 2026 ຂໍສຽງຕົບມືດັງໆໃຫ້ກັບຂະບວນແຕ່ລະເມືອງດ້ວຍ. Let's give a big round of applause for all parades. ລຳດັບຕໍ່ໄປ ຂໍເຊີນບັນດາທ່ານຮັບຊົມການສະແດງຂອງນ້ອງນັກຮຽນຈຳນວນ 1,600 ນ້ອງ, ການສະແດງຂອງຄົນຟ້ອນຈຳນວນ 1,600 ນ້ອງ ທີ່ມາຈາກຫົກໂຮງຮຽນ ມສ ໄຊຍະບູລີ, ມສ ເອກະພາບ, ມສ ນາຕາກ, ມສ ນາຫຼາ, ມສ ນາຍາວ ແລະ ມ.ຕົ້ນມິດຕະພາບ, ຊຶ່ງອອກແບບ ແລະ ປະດິດແບບຟ້ອນໂດຍ ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງໄຊຍະບູລີ ໂດຍສົມທົບກັບຄູອາຈານພາຍໃນຫົກໂຮງຮຽນ, ຊຶ່ງການຟ້ອນຈະປະກອບມີເຕັ້ນບັດສະຫຼົບ ແລະ ຈະແຕກອອກເປັນຮູບຊ້າງສອງໂຕ ປິ່ນໜ້າເຂົ້າຫາກັນ ແລະ ຈະມີໂຕເລກ 50 ຢູ່ທາງດ້ານເທິງ, ຊຶ່ງສະແດງເຖິງການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. And now we have a huge Lao dance performance with a total of 1,600 performers from the students of six secondary school. The dance will include the train dance and will break into the stage, the shape of two elephants facing each other, and we will have the number 50 on top, representing to celebrate of the 50 anniversaries of founding Lao People Democratic Republic, which has designed and created by Department of Culture and Tourism with teachers from six schools. ສຳລັບໃນຕອນນີ້ ຖ້າທຸກທ່ານພ້ອມແລ້ວ ຂໍສຽງຕົບມືດັງໆ ຕ້ອນຮັບກ້ອນກຳລັງຈາກການສະແດງ 1,600 ນ້ອງ. Please give a big round of applause for the big performance. Please enjoy.